ທີ 17 ກຸມພາ 2026 ທີ່ກະຊວງປ້ອງກັນຄວາມສະຫງົບ, ທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ໂຊກີ ຄາມາ ໂອກູເມດີຊາເດ ເອກອັກຄະລັດຖະທູດແຫ່ງສາທາລະນະລັດ ອາເຊໄບຊານ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມຄະນະ. ໂອກາດນີ້, ທ່ານ ພົນໂທ ວັນທອງ ກອງມະນີ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເຂົ້າຢ້ຽມຄຳນັບຂອງທ່ານ ໂຊກີ ຄາມາ ໂອກູເມດີຊາເດ ພ້ອມຄະນະໃນຄັ້ງນີ້, ເຊິ່ງເປັນໂອກາດອັນດີໃນການປຶກສາຫາລື ແລະ ທົບທວນຄືນການພົວພັນຮ່ວມມືລະຫວ່າງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດ ອາເຊໄບຊານ. ພ້ອມກັນນັ້ນ, ທ່ານລັດຖະມົນຕີກໍໄດ້ສະແດງຄວາມເຊື່ອໝັ້ນວ່າດ້ວຍປະສົບການຂອງທ່ານທູດຈະເປັນກຳລັງແຮງສຳຄັນໃນການຊຸກຍູ້ການຮ່ວມມືໃນດ້ານຕ່າງໆ, ໂດຍສະເພາະແມ່ນວຽກງານປ້ອງກັນຄວາມສະຫງົບ, ການແລກປ່ຽນບົດຮຽນ ແລະ ການຮ່ວມມືດ້ານເຕັກນິກວິຊາການເພື່ອຜົນປະໂຫຍດຮ່ວມກັນທັງສອງຝ່າຍ. ໂອກາດດຽວກັນນີ້, ທ່ານ ໂຊກີ ຄາມາ ໂອກູເມດີຊາເດ ກໍໄດ້ສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານລັດຖະມົນຕີ ທີ່ໄດ້ສະຫຼະເວລາອັນມີຄຸນຄ່າໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມຖືໂອກາດນີ້ແນະນຳຕົວຢ່າງເປັນທາງການ, ເຊິ່ງໄດ້ຮັບການແຕ່ງຕັ້ງເປັນທູດມາແຕ່ເດືອນພຶດສະພາ 2024 ແລະ ພ້ອມກັນສືບຕໍ່ເຮັດໜ້າທີ່ເປັນຂົວຕໍ່ ເພື່ອຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງລັດຖະບານ ກໍຄືລະຫວ່າງກະຊວງປ້ອງກັນຄວາມສະຫງົບລາວ ແລະ ພາກສ່ວນທີ່ກ່ຽວຂ້ອງຂອງອາເຊໄບຊານ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນໃນຕໍ່ໜ້າ.